ພິທີເຊັນບົດບັນທຶກຄວາມເຂົ້າໃຈ MOU ການເຊື່ອມລະບົບຖານຂໍ້ມູນພົ້ນທຸກ ແລະ ພັດທະນາ ແລະ ລະບົບຈົດທະບຽນ ແລະ ສະຖິຕິພົນລະເມືອງເອເລັກໂຕນິກ. ພິທີດັ່ງກ່າວໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີເຊັນສັນຍາຄັ້ງນີ້ໂດຍປະລິນຍາເອກ ທັດສະກາ ສະພັງທອງ ຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ແລະ ທ່ານນາງ ກົມມະລີ ວິລະພັນ ຫົວໜ້າກົມ ແລະ ຫົວໜ້າໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ, ໂດຍການໃຫ້ກຽດຮ່ວມເປັນສັກຂີພະຍານຂອງພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຮອງສາດສະດາຈານ ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານຫົວໜ້າຫ້ອງການ, ມີທ່ານຫົວໜ້າກົມຈາກທັງສອງກະຊວງເຂົ້າຮ່ວມ. ພິທີເຊັນບົດບັນທຶກຄວາມເຂົ້າໃຈ MOU ກ່ຽວກັບການເຊື່ອມລະບົບຖານຂໍ້ມູນພົ້ນທຸກ ແລະ ພັດທະນາ ແລະ ລະບົບຈົດທະບຽນ ແລະ ສະຖິຕິພົນລະເມືອງເອເລັກໂຕນິກ, ໂດຍການເຊື່ອມສານລະບົບຖານຂໍ້ມູນພົ້ນທຸກ ແລະ ພັດທະນາເຂົ້າກັບລະບົບຈົດທະບຽນ ແລະ ສະຖິຕິພົນລະເມືອງເອເລັກໂຕນິກ, ເຊິ່ງເປັນວຽກງານໜຶ່ງທີ່ຜັນຂະຫຍາຍບັນດາວິໄສທັດ, ຍຸດທະສາດ, ເປົ້າໝາຍ SDGs ໂດຍຈະໄດ້ນຳໃຊ້ຂໍ້ມູນຈາກຜົນການປະເມີນສະພາບພົ້ນທຸກ ແລະ ພັດທະນາຕາມດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ສະບັບເລກທີ 348/ລບ ລົງວັນທີ 16 ພະຈິກ 2017 ໂດຍສະເພາະແມ່ນຂໍ້ມູນໃນພາກສະມາຊິກຄອບຄົວ ເຊັ່ນ ຊື່, ນາມສະກຸນ, ວັນເດືອນປີເກີດ, ເພດ, ອາຍຸ, ສະຖານະພາບຂອງບຸກຄົນ ທີ່ມີໃນຖານຂໍ້ມູນສະໜອງໃຫ້ກັບລະບົບຈົດທະບຽນ ແລະ ສະຖິຕິພົນລະເມືອງເອເລັກໂຕນິກ ເພື່ອດຳເນີນການຈົດທະບຽນການເກີດ ແລະ ກ້າວໄປເຖິງການອອກລະຫັດພົນລະເມືອງ. ໃນໄລຍະຜ່ານມາ ກ່ອນຈະມີພິທີລົງນາມຄັ້ງນີ້ ໃນດ້ານວິຊາການໄດ້ທົດລອງເອົາຂໍ້ມູນຜ່ານ Excel ໄປດຳເນີນການຈົດທະບຽນການເກີດ ແລ້ວເຫັນວ່າມີປະສິດທິຜົນ, ປະຢັດເວລາ ແລະ ປະຢັດງົບປະມານ ທີ່ຈະຕ້ອງລົງໄປດຳເນີນຢູ່ແຕ່ລະຄອບຄົວ.